ຂົ້າທ່ຽງຂອງຂ້ອຍມື້ນີ້ກໍມີສາມເມນູຈ້າທຸກຄົນ, ມີທອດໄຂ່ດາວ, ຕຳແຕງຈ້າ ແລະກໍມີແກງເສັ້ນລ່ອນໃສ່ໄຂ່ຈ້າ. ອັນດັບແລກຂ້ອຍກໍຊິມາຫຸງເຂົ້າກ່ອນຈ້າ. ໝໍ້ຫຸງເຂົ້າກໍໄດ້ໝໍ້ຫຸງເຂົ້າໃໝ່ຈ້າ ທີ່ຂ້ອຍຈົກສະຫຼາກໄດ້ມື້ກິນລ້ຽງປີໃໝ່ນັ້ນ. ໝໍ້ຫຸງເຂົ້ານ້ອຍຕະມຸຕະມິ. ຮອດຕອນນີ້ຂ້ອຍກໍທອດໄຂ່ດາວໄປແລ້ວຈ້າ ສອງຟອງ ຍວດໆຈ້າ. ອ້າຍຂ້ອຍບອກວ່າທອດໄຂ່ດາວໃຫ້ແດ່ເດີ້. ຈັດໄປເລີຍຈ້າ ສາມຟອງຍົວໆ. ທີແລກວ່າຊິລຸກຂຶ້ນມາເຮັດກິນແຕ່ເຊົ້າໆ ມັນກໍບໍ່ໄດ້ເຊົ້າເລີຍຈ້າທຸກຄົນ. ໂມງຕັ້ງໄວ້ວ່າຊິລຸກປະມານ 7 ໂມງ ກໍບໍ່ໄດ້ລຸກ. ໂມງປຸກກໍຈົນເມື່ອຍປຸກແລ້ວຈ້າ. ຈົນ 8 ໂມງເຄິ່ງຈຶ່ງໄດ້ລຸກໄປອາບນ້ຳ ລົງມາເຮັດກັບເຂົ້າກິນຈ້າ. ອີກສອງມື້ບໍ່ດົນບໍ່ນານກໍຊິຮອດມື້ຂ້ອຍໄປເຮັດງານແລ້ວຈ້າ. ຮູ້ສຶກວ່າເວລາຄືຜ່ານໄປໄວໆແຮງ. ເມນູນີ້ກໍເປັນເມນູທີ່ແມ່ຂ້ອຍເຄີຍເຮັດໃຫ້ກິນຕອນຢູ່ບ້ານນະຈ້າ. ເປັນເມນູທີ່ຂ້ອຍມັກເລີຍກໍວ່າໄດ້. ນັ້ນກໍຄືແກງລ່ອນໃສ່ໄຂ່ຈ້າ. ຈຸເຈົ້າເອີ້ນເມນູນີ້ແມ່ນເມນູອີ່ຫຍັງ? ແຕ່ກີ້ນະແມ່ເຮັດໃຫ້ກິນແຊບໆ. ຫຸງເຂົ້າເຈົ້າຮ້ອນໆ. ຢູ່ກັບແມ່ເຮັດອີ່ຫຍັງກິນກໍບໍ່ເປັນ ມີແຕ່ແມ່ເຮັດໃຫ້ທຸກສິ່ງທຸກຢ່າງເລີຍຈ້າ. ພໍອອກແຕ່ບ້ານເຮັດກິນເປັນເບິດ. ເປັນຕາແຊບຢູ່ບໍ່ທຸກຄົນ? ຂ້ອຍໃສ່ລ່ອນລົງໄປເລີຍເດີ້ຈ້າ. ດຽວເອົາຜັກລົງໄປທີຫຼັງ. ນີ້ມີຜັກຂ້ອຍກໍຊິໃສ່ຜັກບົ່ວ ແລ້ວກໍຜັກກາດ ແລ້ວກໍມີປູອັດນຳເດີ້ຈ້າ. ຄົນເລ ຄົນເລ ມັນເຂົ້າກັນເລີຍຈ້າ ໂຄດຫອມເລີຍ. ຫຼັງຈາກເຮົາເຮັດແລ້ວ ເຮົາກໍຊິໄປເຮັດເມນູທີສາມເລີຍຈ້າ. ເມນູທີສາມກໍຄືຕຳໝາກແຕງ ເປັນເມນູຄູ່ກັນແສນອະລ່ອຍ. ຫຼັງຈາກຍຳແລ້ວ ເຮົາກໍຊິມາເລີ່ມຕຳກັນເລີຍຈ້າ. ເຮົາກໍໃສ່ໝາກເຜັດໄປເລີຍຫ້າໜ່ວຍ ໃສ່ແປ້ງນົວ ໃສ່ນ້ຳຕານຈ້າ ແລ້ວກໍຕຳໃຫ້ມັນແຫຼກຈ້າ. ພໍດີຂ້ອຍກໍບໍ່ໄດ້ໃສ່ເຜັດຫຼາຍຈັກໜ້ອຍ ເພາະວ່າອ້າຍລາວກິນເຜັດບໍ່ໄດ້ຈ້າ. ໄປເບິ່ງຂັ້ນຕອນຕຳກັນເລີຍຈ້າທຸກຄົນ. ຕຳແຕງໜູນາເປັນອັນເສັດເປັນທີ່ຮຽບຮ້ອຍແລ້ວຈ້າ. ເສັດແລ້ວຈ້າ. ເຂົ້າມື້ທ່ຽງຂອງຂ້ອຍ ມາເດີ້ທຸກຄົນ ກິນເຂົ້າທ່ຽງນຳກັນເດີ້ຈ້າ.